ເຊຮາຍ ສະບາຍດີພີ່ນ້ອງ, ພໍ້ກັນອີກແລ້ວກັບບ່າວວົງ. ມື້ນີ້ມີພາລະກິດຊິໄປແຈກເຄື່ອງໃຫ້ພີ່ນ້ອງຢູ່ໃນບ້ານບ່າວວົງເອງ ເພາະວ່າມີຜູ້ໃຫຍ່ໃຈດີຊື້ເຄື່ອງ ຫຼືວ່າອຸດໜູນອັນພໍ່ບ່າວວົງ ເພິ່ນໃຫ້ໄປແຈກໃຫ້ຢູ່ໃນບ້ານນີ້ແຫຼະພີ່ນ້ອງ. ກະຂອບໃຈພິເສດຫຼາຍໆເດີ ຂອບຄຸນຫຼາຍໆທີ່ອຸດໜູນເຄື່ອງພໍ່ບ່າວວົງ. ກະຂໍໃຫ້ພິເສດມີສຸຂະພາບແຂງແຮງ ຢ່າເຈັບ ຢ່າເປັນ ຢ່າປ່ວຍ ຂໍໃຫ້ເຮັງໆກວ່າເກົ່າພີ່ນ້ອງ. ໂອເຄ ດຽວພວກເຮົາກະຊິໄດ້ຂົນເຄື່ອງໄປເຂົ້າໃນບ້ານພີ່ນ້ອງ. ເຮົາກະມີຜູ້ຊ່ອຍຄົນງາມ ນີ້ ສະບາຍດີແດ່ຈ້າ. ນີ້ເພິ່ນເຂີນພີ່ນ້ອງ ກະບໍ່ຕິເພິ່ນ. ໂອເຄ ດຽວໄປພໍ້ກັນຢູ່ພຸ້ນລະ. ຂອບໃຈເພິ່ນແດ່. ຂອບໃຈເດີ ຂອງມາແຈກໃຫ້ເດີ ໃຫ້ອາຍຸໝັ້ນຄົນຍືນ ໃຫ້ ຮ່ຳ ແມ່ນ ໃຫ້ເພິ່ນນັ້ນລ່ຳໆລວຍໆຂຶ້ນໄປ. ໂດຍ ໂອເຄ ຂອບໃຈ ຂອບຄຸນພິເສດຫຼາຍໆຄັບ. ນີ້ ໂອເຄພີ່ນ້ອງ ຫຼັງແລກແຫກໝານກະຄືປ້າຂອງເຮົານັ້ນເອງ. ສະບາຍດີປ້າໝາຍ. ສະບາຍດີ. ມີຜູ້ໃຫຍ່ໃຈດີເອົາເຄື່ອງມາຊ່ອຍ ນີ້ກະຄືພວກຊາມ ພວກຜ້າຫົ່ມຜ້າແພ ມາແຈກໃຫ້ຄົນໃນໝູ່ບ້ານນີ້ ເພິ່ນກະໃຈດີແຮງພີ່ນ້ອງ. ແຮງ. ເຮືອນມັນກະປະມານນີ້ລະພີ່ນ້ອງ. ຢູ່ຈັກຄົນນີ້? ຫື? ເຈົ້າປ້ານີ້? ບໍ່ ເຈົ້ານັ້ນຢູ່ຈັກຄົນ? ເຮືອນນີ້? ສາມ ສາມຄົນພີ່ນ້ອງ. ມີສອງເຖົ້າ ແລ້ວກະໜຶ່ງໜຸ່ມ ໜຶ່ງຫຼານ. ສອງເຖົ້າ. ໂອເຄ ອວຍພອນໃຫ້ເພິ່ນແດ່. ຢູ່ດີມີແຮງໝັ້ນຍືນເດີ. ໂດຍ. ສຸຂະພາບເຂັ້ມແຂງ. ໂດຍ ໂດຍ. ໃຫ້ຮັ່ງມີລ່ຳລວຍ. ໂດຍ. ໝັ້ນຍືນ ໂອເຄ ໝັ້ນຍືນ. ໂອເຄ ຮ້ອຍປີພັນປີພຸ້ນແຫຼະ. ແມ່ນໆໆ ຂໍໃຫ້ເພິ່ນມີສຸຂະພາບແຂງແຮງເນາະ. ໂອເຄ ຕໍ່ຫຼັງທີສອງພີ່ນ້ອງ ນີ້ ສະບາຍດີແມ່ໃຫຍ່. ສະບາຍ. ມີຜູ້ໃຫຍ່ໃຈດີເພິ່ນອັນ ຊື້ເຄື່ອງມາແຈກມາໃຫ້ອັນແມ່ໃຫຍ່ ກະອວຍພອນເພິ່ນແດ່. ສາທຸ ເປັນຫຍັງເພິ່ນຊິລ່ຳໄປລວຍ. ໂດຍ. ເດີ ຫຼານເອີຍ. ໂດຍ. ຄິດຈັ່ງໃດໃຫ້ໄດ້ຢ່າງສົມຫວັງໃຈຫວັງເດີເດີ. ໂດຍ ໂດຍ ໂດຍ. ໂອ້ຍ ໃຊ້ທາງບໍ່ໃຫ້ມີມາຈອມເດີເດີ. ໂດຍ ໂດຍ. ໃຫ້ໄດ້ສຸຂະພາບເຂັ້ມແຂງ ມັກແນວໃດໃຫ້ໄດ້ແນວນັ້ນ ໃຫ້ຕະຫຼອດປອດໄພເດີ. ໂດຍ ໂດຍ. ລ່ຳລວຍມື້ໜ້າມື້ໃນ ສາ ສາທຸ ໂອເຄ. ພໍ່ກັບແມ່ເພິ່ນບໍ່ຢູ່ພີ່ນ້ອງ ມີແຕ່ລູກຊາຍເພິ່ນ. ນີ້ ອັນນີ້ເຮືອນເພິ່ນພີ່ນ້ອງ ກະຄ່ອນຂ້າງຂາດເຂີນແດ່ໜ້ອຍໜຶ່ງພີ່ນ້ອງ. ໂອເຄ ຍ່າງໄປເອົາຫຳ ນີ້ ຈັບເອົາເລີຍ. ກະສາມ ທີ່ເບິດນັ້ນລະ ເບິດນັ້ນລະ. ເອົາເບິດນີ້ເລີຍ ເບິດເລີຍນະ. ຂອບຄຸນພິເສດຫຼາຍໆເດີ. ໂອເຄ ນີ້ເຮືອນເພິ່ນພີ່ນ້ອງ. ກຳລັງສ້າງໃໝ່. ນີ້ກະ ໂຕນີ້ເພິ່ນກຳລັງສ້າງຫຼັງໃໝ່. ໂອເຄພີ່ນ້ອງ ດຽວໄປກັນຕໍ່ ເຮືອນຫຼັງຕໍ່ໄປ Let's go. ສອງ ສາມ. ໂອເຄພີ່ນ້ອງ ດຽວໄປຕໍ່ເຮືອນຕໍ່ໄປພີ່ນ້ອງ. ເອົາເຄື່ອງມາແຈກ ເອົາເຄື່ອງມາແຈກ. ເອົາເຄື່ອງມາແຈກໃຫ້. ສະບາຍດີ. ນີ້ຜູ້ໃຫຍ່ໃຈດີຊື້ເຄື່ອງມາແຈກໃຫ້. ຂອບໃຈເພິ່ນແດ່. ຂໍໃຫ້ເພິ່ນມີສຸຂະພາບແຂງແຮງພີ່ນ້ອງ. ໂອເຄພີ່ນ້ອງ ດຽວໄປຫຼັງຕໍ່ໄປກັນເລີຍ. ນີ້ ໂອ້ ຄືຢູ່ຜູ້ດຽວໄງ? ມາແຈກຜູ້ໃຫຍ່ນີ້ບໍ່ນີ້? ເອົ້າ ຕົວະຫຍັງ? ມາ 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 ມາ. ນີ້ຜູ້ໃຫຍ່ໃຈດີ. ແມ່ນ. ອ້າວ ລູກ ໃຫ້ຢູ່ດີມີແຮງເດີລູກເດີ ໃຫ້ສົມຄວາມມຸ່ງມາດປາດຖະໜາ ຫາຫຍັງກໍໃຫ້ໄດ້ອັນນັ້ນເດີ. ແມ່ນ. ໂຊກຢ່ານານ ໝານຢ່າຊ້າ ໃຫ້ເຝົ້າຫາຮັກຜູ້ຫາຂີ້ໄວໆເລີຍ ໃຫ້ຢູ່ດີມີແຮງຂຶ້ນອີກຕໍ່ໄປ ໃຫ້ໝັ້ນໃຫ້ຍືນ ໃຫ້ໄດ້ກິນໄດ້ທານໃນບ້ານຄືບ້ານຄືເມືອງ. ສາທຸ ສາທຸ ໃຫ້ຢູ່ດີມີແຮງເດີລູກເດີ ໃຫ້ກະໝັ້ນກະຍືນເດີ. ໂອເຄພີ່ນ້ອງ ສົມຄວາມມຸ່ງມາດປາດຖະໜາຂອງເຈົ້າ. ດຽວໄປຫຼັງຕໍ່ໄປ. ໂອເຄພີ່ນ້ອງ ກໍໄດ້ມາຮອດເຮືອນຫຼັງ ຊິວ່າຫຼັງທີເທົ່າໃດວະ ລືມແລ້ວພີ່ນ້ອງ. ນີ້ມາພໍ້ຜູ້ເຖົ້າຢູ່ນີ້ລະ. ເອົາເຄື່ອງມາແຈກໃຫ້ ມີຜູ້ໃຫຍ່ໃຈດີຊື້ເຄື່ອງໃຫ້ມາແຈກ ອວຍພອນເພິ່ນແດ່. ໂອ້ຍ ຂອບມຸກຂອບໃຈເດີ ໃຫ້ລ່ຳໃຫ້ລວຍແລ້ວເອີຍ. ໂດຍ. ນີ້ຕໍ່ໄປຫາເງິນຫາຄຳໃຫ້ໄດ້ຫຼາຍໆແຫຼະ. ໂດຍ. ມີຄວາມສຸກກາຍສະບາຍໃຈ. ໂດຍ ຂອບຄຸນພິເສດຫຼາຍໆເດີ. ໂດຍ ໂດຍ ໂອເຄ ມີສຸຂະພາບແຂງແຮງຈ້າ. ດຽວໄປຕໍ່ເຮືອນຕໍ່ໄປພີ່ນ້ອງ ເພິ່ນກໍບໍ່ຄ່ອຍຢູ່ເຮືອນດອກ ເພິ່ນອອກໄຮ່ອອກນານະ. ອັນນີ້ຄືກັນ ມີແຕ່ເຮືອນເປົ່າໆນີ້ພີ່ນ້ອງ. ໂອເຄພີ່ນ້ອງ ມາຮອດເຮືອນຕໍ່ໄປອີກແລ້ວ ມີຜູ້ໃຫຍ່ໃຈດີຊື້ເຄື່ອງມາໃຫ້ມາແຈກ. ບໍ່ໄດ້ໃຫ້ຊື້ ແຈກຊື່ໆນີ້ນະ. ຂອບໃຈເພິ່ນແດ່ ອວຍພອນເພິ່ນແດ່. ຂອບໃຈ ຂອບໃຈ. ໂດຍ ນີ້ຄືບັນຍາກາດບ້ານບ່າວວົງພີ່ນ້ອງ. ຕອນນີ້ກໍປະມານ 6 ໂມງປາຍໆ 6 ໂມງເຄິ່ງ. ໂອເຄ ດຽວໄປບ້ານຕໍ່ໄປກັນເລີຍພີ່ນ້ອງ. ໂອເຄພີ່ນ້ອງ ກໍໄດ້ມາຮອດເຮືອນຖັດໄປພີ່ນ້ອງ. ນີ້ ສ່ວນຫຼາຍມີແຕ່ຜູ້ເຖົ້າຢູ່. ນີ້ ມີຜູ້ໃຫຍ່ໃຈດີຊື້ເຄື່ອງໃຫ້ມາແຈກຕາມບ້ານເຮົາ. ອວຍພອນເພິ່ນແດ່. ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ. ລ່ຳລວຍ ລ່ຳລວຍ. ເພິ່ນມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍກວ່າເກົ່າ ໃຫ້ຖືກລາງວັນທີໜຶ່ງ. ໂອເຄ. ຊື້ກະບອກແດ່ ແລ້ວກໍໄດ້ຊື້. ໂອເຄພີ່ນ້ອງ ດຽວໄປກັນຕໍ່ ມັນຊິສວຍລະ. ຜູ້ນີ້ກໍຟ້າວໄປເປີດຮ້ານ. ໂອເຄພີ່ນ້ອງ ເຮົາກໍໄດ້ມາຮອດເຮືອນຫຼັງຕໍ່ໄປແລ້ວ. ນີ້ຈະເປັນເຮືອນເພິ່ນ ມີຜູ້ໃຫຍ່ໃຈດີເພິ່ນຊື້ເຄື່ອງໃຫ້ມາແຈກ. ນີ້ ໂອ້ຍ ອວຍພອນເພິ່ນແດ່. ໂດຍ. ໃຫ້ຮັ່ງໃຫ້ມີເດີລູກເດີ. ໂດຍ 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 ໂອເຄ. ຫາເງິນຫາທອງກໍໃຫ້ໂຊກໃຫ້ໝານ. ສາທຸ ສາທຸ. ໂອເຄ. ໃຫ້ໄດ້ບຸນ. ໂດຍ. ໂອເຄພີ່ນ້ອງ ດຽວໄປຫຼັງຕໍ່ໄປ ດຽວຊິພາໄປບ້ານເໜືອບັດນີ້ນະ. ຕາເວັນກໍເລີ່ມຂຶ້ນແລ້ວພີ່ນ້ອງ. ມາຮອດຫຼັງຕໍ່ໄປພີ່ນ້ອງ. ນີ້ເພິ່ນຢູ່ເທິງເຮືອນ ດຽວຊິເອົາຂຶ້ນໄປໃຫ້ເພິ່ນ. ນີ້ພີ່ນ້ອງ ກຳລັງຂຶ້ນໄປເຮືອນເພິ່ນແລ້ວ. ກ້ອງກະສັ່ນ ກໍຂໍໂທດຂໍອະໄພຫຼາຍເດີພີ່ນ້ອງ ມັນບໍ່ມີການສັ່ນແໝ. ມີຜູ້ໃຫຍ່ໃຈດີຊື້ເຄື່ອງມາແຈກ. ນີ້ເປັນຊາມກັບຜ້າຫົ່ມ. ເອົາ ອວຍພອນໃຫ້ເພິ່ນໄດ້ແມ່ໃຫຍ່. ເອົາ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍແຕ່ນີ້ຕໍ່ໄປ. ໂດຍ. ແລ້ວເວີຍ. ມີສຸຂະພາບແຂງແຮງເນາະ. ແຂງແຮງກວ່າເກົ່າ. ໂດຍ. ໃຫ້ເພິ່ນລ່ຳເພິ່ນລວຍ. ໂດຍ. ໄດ້ຊ່ວຍຄົນ. ໂດຍ ໂອເຄພີ່ນ້ອງ. ໂອ້ ບັນຍາກາດບ້ານບ່າວວົງນີ້. ໂອເຄ ດຽວໄປເຮືອນຫຼັງຕໍ່ໄປພີ່ນ້ອງ. ມາຮອດຫຼັງເຮືອນຕໍ່ໄປລະພີ່ນ້ອງ. ອວຍພອນເພິ່ນແດ່ ເພິ່ນນັ້ນ. ຂອບໃຈ ຂອບໃຈ ໃຫ້ລ່ຳໃຫ້ລວຍເດີ ແຕ່ນີ້ຕໍ່ໄປເດີ. ໂດຍ. ໄດ້ເງິນໄດ້ທອງ. ໂດຍ ໂດຍ. ຄວາມມຸ່ງມາດປາດຖະໜາ. ໂອເຄ. ລ່ຳລວຍ ລ່ຳລວຍ. ຂອບຄຸນພິເສດຫຼາຍໆເດີ ທີ່ຊື້ເຄື່ອງໃຫ້ມາແຈກຊາວບ້ານ. ກະຂໍໃຫ້ເພິ່ນມີສຸຂະພາບແຂງແຮງ. ນີ້ຈະເປັນໝູ່ບ້ານບ່າວວົງ. ໂດຍ. ພໍແຕ່ເງິນແຕ່ທອງ ຕົວນີ້ຕໍ່ໄປ. ຕາເວັນກໍເລີ່ມຂຶ້ນແລ້ວພີ່ນ້ອງ. 6 ໂມງປາຍ ຕາເວັນຂຶ້ນສູງແລ້ວ. ເຢ້ເອ ຫຼານ ຫຼານ ຫຼານຈາ ຫຼານບ່າວວົງເອງພີ່ນ້ອງ. ເປັນລຸງຄົນແລ້ວເດີ. ວາຍ ວາຍ ວາຍ. ໃຫ້ຊ່ອງດັງໆເດີລະ. ຈ້າ ດັງແລ້ວ. ດັງໆ ປັງໆ. ຈ້າ. ໂອເຄພີ່ນ້ອງ ມາຮອດເຮືອນຫຼັງຕໍ່ໄປແລ້ວນີ້. ຈັ່ງໃດກໍຂອບຄຸນພິເສດຫຼາຍໆເດີ ທີ່ຊື້ເຄື່ອງນຳພໍ່ບ່າວວົງມາແຈກໃຫ້ພີ່ນ້ອງທາງບ້ານບ່າວວົງ. ອັນນີ້ກໍປ້າບ່າວວົງເອງພີ່ນ້ອງ. ຈັ່ງໃດກໍຂອບໃຈຫຼາຍໆເດີ ຂອບຄຸນຫຼາຍໆ. ຂອບຄຸນ ຂອບຄຸນ. ຂອບໃຈເດີ. ຂອບຄຸນຈ້າ. ຂໍໃຫ້ເພິ່ນປັງໆ ເຮັງໆ ລວຍໆ ຖືກເລກ ຖືກລອດຕະລີທີໜຶ່ງ. ໂອເຄພີ່ນ້ອງ ດຽວໄປເຮືອນຫຼັງຕໍ່ໄປກັນເລີຍ. ມີຜູ້ໃຫຍ່ໃຈດີເພິ່ນມາຊື້ເຄື່ອງແຈກ. ອວຍພອນໃຫ້ເພິ່ນແດ່ຈັກໜ້ອຍຈັກໃດ. ໃຫ້ເພິ່ນຢູ່ດີມີແຮງ. ຈ້າ. ໃຫ້ເພິ່ນລ່ຳເພິ່ນລວຍ. ຈ້າ. ເບິ່ງພີ່ນ້ອງ ອັນ ຂອງແຈກນີ້ເດີ. ລຸ້ນດຽວກັນເດ້ນີ້ ແຕ່ເພິ່ນໄດ້ລູກເດ້ພີ່ນ້ອງ. ລຸ້ນດຽວກັນເດ້ນີ້. ໂອເຄພີ່ນ້ອງ ແມ່ນ ບັນຍາກາດພາຍໃນໝູ່ບ້ານ. ປ້າ ພີ່ນ້ອງ ຕົ້ນໝາກມີ້ເພິ່ນ. ຕອນນີ້ບ່າວວົງກະມາຮອດເຮືອນຫຼັງຕໍ່ໄປແລ້ວນີ້. ມີຜູ້ໃຫຍ່ໃຈດີຊື້ເຄື່ອງມາແຈກໃຫ້ ກະອວຍພອນເພິ່ນແດ່ ໃຫ້ ໃຫ້ລ່ຳໃຫ້ລວຍ ໂດຍ ໃຫ້ສຸຂະພາບແຂງແຮງ ສຸຂະພາບແຂງແຮງ ຈ້າ ຫາເງິນກະໄດ້ເງິນ ຫາທອງກະໄດ້ທອງ. ແມ່ນໆ ໂອເຄ ດຽວໄປເຮືອນຕໍ່ໄປພີ່ນ້ອງ. ນີ້ ໄປຍ່າງຄົນສວຍ ໄປຍ່າງຄົນສວຍ ຄົນສວຍກັບຄົນຫຼໍ່ໄປເລີຍ ທັງຫຼໍ່ທັງໃຈດີເນາະ. ເອີ ຖືກຕ້ອງ. ນີ້ພີ່ນ້ອງ ບັນຍາກາດພາຍໃນບ້ານ ໝູ່ບ້ານບ່າວວົງພີ່ນ້ອງ. ມີຜູ້ໃຫຍ່ໃຈດີຊື້ເຄື່ອງມາແຈກ ອວຍພອນເພິ່ນແດ່ ອວຍພອນໃຫ້ເພິ່ນແດ່. ໂດຍ ຢູ່ດີມີແຮງ ສຸຂະພາບແຂງແຮງ. ໂດຍ ໂອເຄພີ່ນ້ອງ ດຽວໄປກັນຕໍ່ ເພາະວ່າມັນສວຍແລ້ວພີ່ນ້ອງ ແດດກະເລີ່ມສ່ອງໜ້າແລ້ວ. ເຮີ້ຍ ໄປຊິລັກໄປ. ນີ້ເດ້ພີ່ນ້ອງ ເພິ່ນ ພໍເພິ່ນຂ້າງທາງກະເລີຍເອົາໃຫ້ເລີຍ. ມີຜູ້ໃຫຍ່ໃຈດີຊື້ເຄື່ອງມາໃຫ້ມາແຈກ ຂອບໃຈເພິ່ນແດ່ ສາວມີ. ຂອບໃຈ ຂອບໃຈ ຂອບໃຈ. ຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳລວຍເງິນທອງຈ້າ. ໂອເຄ ໄປກ່ອນ ໄປກ່ອນ. ນີ້ຈະເປັນພາບບັນຍາກາດພາຍໃນໝູ່ບ້ານບ່າວວົງພີ່ນ້ອງ. ໂອເຄພີ່ນ້ອງ ມາຮອດເຮືອນຫຼັງຕໍ່ໄປນີ້. ມີຜູ້ໃຫຍ່ໃຈດີຊື້ເຄື່ອງໃຫ້ມາແຈກ. ໂອ້ ອວຍພອນເພິ່ນແດ່. ເອີ ໃຫ້ຢູ່ດີມີແຮງແຫຼະ ລ່ຳລວຍ ລ່ຳລວຍແຫຼະເວີຍ. ສຸຂະພາບແຂງແຮງເນາະ. ໂອເຄ ຂອບຄຸນຫຼາຍໆຄັບ ພີ່ເຊນ. ດຽວໄປຫຼັງນັ້ນກັນຕໍ່ພີ່ນ້ອງ. ໂດຍ ຈ້າ ຂອບໃຈ ຂອບໃຈ ສາທຸ. ໄປ let's go. ໂອເຄພີ່ນ້ອງ ເຮົາກະໄດ້ເດີນທາງມາຮອດເຮືອນຫຼັງຕໍ່ໄປແລ້ວນີ້. ອັນນີ້ຈະເປັນໝູ່ບ້ານຂອງບ່າວວົງ ແຕ່ກະຢູ່ທາງບ້ານເໜືອພີ່ນ້ອງ. ມີຜູ້ໃຫຍ່ໃຈດີຊື້ເຄື່ອງມາແຈກໃຫ້ ອວຍພອນໃຫ້ເພິ່ນແດ່. ເອີ ອວຍພອນເດີ ໃຫ້ຮັ່ງໃຫ້ມີເດີ ຕໍ່ໜ້າໄປກະໃຫ້ມາແຈກອີກຄືເກົ່າ. ໄດ້ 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 ຂໍໃຫ້ເພິ່ນແຂງແຮງ. ໂດຍ ແມ່ນໆ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ ຊ່ອຍເພື່ອນມະນຸດຮ່ວມກັນພີ່ນ້ອງ. ອວຍພອນເພິ່ນແດ່. ຂອບມຸກຂອບໃຈຫຼາຍໆ ໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງເນາະ. ໂດຍ ໂອເຄ ສ່ຳນີ້ກະພໍລະ ໄດ້ແລ້ວ ໄດ້ແລ້ວພີ່ນ້ອງ. ໂອເຄ ດຽວເຮົາເດີນທາງໄປກັນຕໍ່. ເອົາລະ ມອມ ຂາຍຫຍັງລູກ ຂາຍຫຍັງປະ ຂາຍນີ້ບໍ່ແມ່ນບໍ່? ບໍ່ ບໍ່ ເອົາມາໃຫ້ລະ ເພິ່ນໄດ້ຂອງເພິ່ນນັ້ນເດ້. ຂ້ອຍມັກເປັນໝູ່ເພິ່ນ. ພີ່ນ້ອງ ໝາກເດື່ອພີ່ນ້ອງ ໝາກດົກຂະໜາດ ເອົາໄປຕຳມ້ຽງ ຫົວສີໄຄ ຫົວຂ່າ ລຳຂ່າພີ່ນ້ອງ. ເຮົາກະມາຮອດເຮືອນຫຼັງສຸດທ້າຍແລ້ວພີ່ນ້ອງ ນີ້ໃບສຸດທ້າຍແລ້ວ ທ້າຍສຸດ. ສະບາຍດີ ມີແນວມາແຈກໃຫ້ ມີຜູ້ໃຫຍ່ໃຈດີຊື້ເຄື່ອງມາແຈກໃຫ້. ລົງມາເອົາ ລົງມາເອົາ ລົງມາເອົາຈ້າ. ບັນຍາກາດເຮືອນເພິ່ນພີ່ນ້ອງ. ຂອບມຸກຂອບໃຈ ອວຍພອນເພິ່ນແດ່. ຂອບໃຈຫຼາຍໆເດີພີ່ເຊນ. ຂໍໃຫ້ເພິ່ນມີສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ໂອເຄພີ່ນ້ອງ ກະຊິປະມານນີ້ພີ່ນ້ອງ ເພາະວ່າມັນກະເປັນໝູ່ບ້ານໃຫຍ່ນະພີ່ນ້ອງ ມັນກະຊິບໍ່ທົ່ວບໍ່ເຖິງ ກະຂໍໂທດຂໍອະໄພຫຼາຍໆເດີ. ໂອເຄ ດຽວເຮົາກະຊິເດີນທາງກັບໄປເຮືອນກ່ອນ ດຽວຊິຖ່າຍບັນຍາກາດໝູ່ບ້ານໃຫ້ເບິ່ງຈັກເລັກໆນ້ອຍໆເນາະ. ໂອເຄ ພາບບັນຍາກາດວັດບ້ານບ່າວວົງພີ່ນ້ອງ. ນີ້ຈະເປັນຫໍກອງ ເພິ່ນກຳລັງສ້າງພີ່ນ້ອງ ຫໍກອງກຳລັງສ້າງ. ນີ້ກະຄືບ້ານເຮືອນແມ່ຂອງແມ່ບ່າວວົງ ກະຄືເອີ້ນວ່າຈັ່ງໃດວະ ແມ່ໃຫຍ່ບໍ ແມ່ໃຫຍ່ ຫຼືວ່າແມ່ເຖົ້າ ແມ່ນພີ່ນ້ອງ ແມ່ຂອງແມ່ບ່າວວົງ. ນີ້ຄືເຮືອນເພິ່ນ. ນີ້ເພິ່ນກຳລັງສ້າງພີ່ນ້ອງ. ປະຕູໂຂງກະບໍ່ທັນມີຫຍັງເກາະນັ້ນ ຍົກຍໍ ຫຍັງເກາະ ຫຍັງເກາະ ຊໍຟ້ານັ້ນນະ. ນີ້ກໍເປັນຫໍກອງພີ່ນ້ອງ ແຕ່ວ່າທາງບ້ານເໜືອເພິ່ນຈະປູຄອນກຣີດແລ້ວເດີພີ່ນ້ອງ. ເຮືອນບ່າວວົງຢູ່ທາງບ້ານໃຕ້ ເພິ່ນຍັງເທບໍ່ຮອດພີ່ນ້ອງ ແຕ່ວ່າກໍເບິດງົບປະມານ ໂອ້ ຫຼາຍພໍສົມຄວນພີ່ນ້ອງ. ດຽວຊິພາຍ່າງມາເບິ່ງວັດ ວັດສີສະເກດ ບ້ານແກ້ງແກບ ພີ່ນ້ອງ ບ້ານບ່າວວົງເອງ. ນີ້ ລົງໄປນັ້ນຈະເປັນໂຮງຮຽນພີ່ນ້ອງ ໂຮງຮຽນປະຖົມສົມບູນ. ດຽວ ບ່າວວົງກໍຍັງເວົ້າບໍ່ຄ່ອຍເກັ່ງພີ່ນ້ອງ ບາງຄຳກໍຂາດໆເກີນໆ ຫາຍໆ ກໍຂໍໂທດຂໍອະໄພຫຼາຍໆເດີ. ຄຳອວຍພອນກໍບໍ່ຢາກເວົ້າບໍ່ເປັນປານໃດ ເພາະວ່າຍັງເປັນໄວລຸ້ນ. ນີ້ພີ່ນ້ອງ ຈະເປັນທາງຄອນກຣີດ. ເຂົາເຈົ້າອັນນັ້ນແຫຼະ. ກະຍັງອຸດົມສົມບູນຢູ່ພີ່ນ້ອງ. ຢາກຖ່າຍບັນຍາກາດຢູ່ ແຕ່ວ່າກ້ອງມັນສັ່ນພີ່ນ້ອງ ເວລາເຮົາຍ່າງມັນສັ່ນເດ້. ນີ້ ພາລະກິດຂອງເຮົາກະສຳເລັດແລ້ວພີ່ນ້ອງ. ອາດຈະບໍ່ທົ່ວບໍ່ເຖິງ ເພາະວ່າມັນເປັນບ້ານໃຫຍ່ ໂອເຄເນາະ ແຕ່ກະພວກເພິ່ນກະດີໃຈພີ່ນ້ອງ ເພາະວ່າຍັງບໍ່ທັນມີຜູ້ໃດມາແຈກຂອງໃຫ້ເພິ່ນຈັກເທື່ອ. ເພິ່ນກະ ໂອ້ ດີໃຈພີ່ນ້ອງ ດີໃຈ ບ່າວວົງກະດີໃຈ ແລ້ວກະເຮັດໂຕບໍ່ຖືກ ເພາະວ່າຍັງກະບໍ່ເຄີຍໄປແຈກເຄື່ອງໃຫ້ພວກເພິ່ນຈັກເທື່ອ. ອັນນີ້ກະເທື່ອແລກ ອາດຊິມີບາງຄຳທີ່ ວ່າຈັ່ງໃດ ຂາດເຂີນໆຫາຍໆ ອາດຊິຜິດພາດທາງກິລິຍາ ຫຼືວ່າຄຳເວົ້າ ກະຕ້ອງຂໍໂທດຂໍອະໄພຫຼາຍໆພີ່ນ້ອງ ເພາະວ່າເປັນເທື່ອແລກຂອງບ່າວວົງທີ່ໄປແຈກເຄື່ອງໃຫ້ຊາວບ້ານ. ຈັ່ງໃດກະຂອບຄຸນພີ່ເຊນຫຼາຍໆເດີທີ່ໃຈດີ ຊື້ເຄື່ອງຊ່ອຍພໍ່ບ່າວວົງ ແລ້ວກະເອົາໄປແຈກໃຫ້ຊາວບ້ານ. ກະຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳລວຍເງິນທອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ເພິ່ນເຮັງໆ ປັງໆ ກວ່າເດີມ ຖືກເລກລອດຕະລີທີໜຶ່ງນະ. ໂອເຄພີ່ນ້ອງ ແລ້ວກະຊິເວົ້າຫຍັງວ່າລືມແລ້ວພີ່ນ້ອງ ບອກແລ້ວ ເອົ້າ ລືມຄຳເວົ້າພີ່ນ້ອງ ຊິເວົ້າຢູ່ກີ້ນີ້. ບາງເທື່ອມັນກະຊິມີບາງຄຳທີ່ຟັງແລ້ວແປກຫູ ເພາະວ່າເຮົາເປັນຄົນລາວ ບໍ່ແມ່ນຄົນໄທ ກະສ່ວນຫຼາຍກະຮຽນພາສາລາວພີ່ນ້ອງ. ອາດຊິມີບາງຄຳທີ່ເວົ້າຜິດເວົ້າຖືກ ພິມຜິດພິມຖືກ ກະກາບຂໍໂທດຂໍອະໄພຫຼາຍໆ ເພາະເຮົາກະບໍ່ຖະໜັດເລື່ອງພາສາໄທປານໃດ ແລ້ວກະບໍ່ຖະໜັດຂຽນພາສາໄທ. ທີ່ຂຽນໄປນັ້ນກະມັນຊິມີອັນແປ້ນພິມອັດຕະໂນມັດມາໃຫ້ ກະເລີຍກົດເຂົ້າໄປຕິກ. ໂອເຄພີ່ນ້ອງ ດຽວບ່າວວົງກະຊິໄປກິນເຂົ້າເຊົ້າ ແລ້ວກະບາງເທື່ອອາດຊິໄປສວນ ອາດຊິຖ່າຍພາບບັນຍາກາດຢູ່ສວນມາໃຫ້ເບິ່ງ ຊິໄປຈອບເບິ່ງມັນພີ່ນ້ອງວ່າເປັນຈັ່ງໃດ. ໂອເຄ ໂອ້ ໄອຍັງບໍ່ເຊົາພີ່ນ້ອງ ໄອມາຫຼາຍມື້ແລ້ວ ຊິເຂົ້າທິດແລ້ວພີ່ນ້ອງ ຍັງບໍ່ເຊົາຢູ່. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ ບາຍບາຍ ສະບາຍດີພີ່ນ້ອງ.